ຍນີ້ບອກວ່າຂ້ອຍເປັນພໍ່ຮ້າງມັນນີ້ກະຍ້ອນຟັງຄວາມເມຍ ຈົນເຂົາເອີ້ນວ່າບັກໂງ່. ສຸດທ້າຍມັນຖິ້ມເຮົາ, ອ້າຍນ້ອງຂ້ອຍມັນກະໃຫ້ຖິ້ມ. ເຈົ້າວ່າດີບໍ່? ມັນບໍ່ສະເໝີໄປນາງເອີຍ, ລາວບອກ. ກະແມ່ນຄວາມລາວໃດ໋, ແຕ່ຂໍເວົ້າຕົງນີ້ໜ້ອຍໜຶ່ງ. ອ້າຍເຄີຍໄດ້ຍິນຄຳນີ້ບໍ່ວ່າ ຄົບຄົນພານ, ພານໄປຫາຜິດ, ຄົບບັນດິດ, ບັນດິດຈະພາໄປຫາຜົນ. ເວລາທີ່ເຮົາຈະຟັງໃຜ, ຟັງເມຍ ຫຼື ຟັງຜົວ ຫຼື ຟັງໃຜກະຢ່າ, ເຮົາຈະຕ້ອງໃຊ້ສະຕິ ແລະ ປັນຍາໃນການຟັງ. ມື້ນີ້ເຮົາບໍ່ໃຊ້ສິ່ງນີ້ຟັງນະ, ເຮົາຟັງໄປໝົດ, ເຫັນວ່າເມຍເປັນຄົນເວົ້າຖືກໝົດທຸກຢ່າງ, ແຕ່ຂໍ້ທີ່ມັນຖືກ, ຟັງເບິ່ງແລ້ວ ຄວາມອ້າງອີງຕ່າງໆ ມັນບໍ່ແມ່ນນະ, ມັນຂັດສິນລະທຳ, ມັນຂັດຄວາມເປັນຈິງ, ເຮົາກໍຍັງຫຼັບຫູຫຼັບຕາຟັງ. ອັນນີ້ຄົນທີ່ເຂົາບອກວ່າບັກໂງ່ນີ້ອາດຈະແມ່ນຄວາມເຂົາໃດ໋. ສະນັ້ນແລ້ວ ເວລາທີ່ເຮົາຟັງ, ເຮົາໃຊ້ສະຕິຟັງ ຖືກບໍ່ ສິ່ງທີ່ເມຍເວົ້ານີ້ ແມ່ນບໍ່? ຖືກຫຼັກຖືກການບໍ່? ຖ້າມັນຖືກຕ້ອງຟັງເລີຍເຈົ້າ, ແຕ່ຖ້າມັນບໍ່ຖືກກໍຕ້ອງຂັດ ກໍຕ້ອງຄ້ານ. ເຄີຍໄດ້ຍິນຄຳວ່າ ສິນສະເໝີແລ້ວເຈີກັນບໍ່? ຖ້າຜູ້ໃດທີ່ສິນບໍ່ສະເໝີກັນ, ຖ້າບໍ່ແມ່ນແບບດຽວກັນ, ເວລາທີ່ເມຍເປັນຄົນບໍ່ດີນະ ແລ້ວມາຢູ່ກັບຜົວນະ, ຜົວເປັນຄົນດີຊີ້ນະ, ມັນຢູ່ນຳກັນບໍ່ໄດ້, ດຽວມື້ໜຶ່ງກໍຕ້ອງໄດ້ປະກັນ. ຖ້າຜົວເປັນຄົນບໍ່ດີ ແຕ່ເມຍເປັນຄົນດີ, ເມຍເປັນຄົນມັກສ້າງມັກສາ ແລະ ຜົວເປັນຄົນຂີ້ເຫຼົ້າເມົາຢາ, ເປັນຄົນທີ່ໂວກວາກໂວຍວາຍ ບໍ່ເອົາຖ່ານ, ບຶດໜຶ່ງກໍໄດ້ປະກັນ, ບໍ່ປີໜຶ່ງກໍປີໜຶ່ງໄດ້ປະກັນ. ອັນນີ້ຄືຄວາມຈິງຂອງຊີວິດມະນຸດໃດ໋. ແຕ່ຖ້າຜົວກັບເມຍນີ້ ສິນເຂົ້າກັນສະເໝີກັນເລີຍ, ເຮັດຫຍັງກໍພ້ອມກັນ, ຊົ່ວກໍຊົ່ວນຳກັນ, ດີກໍດີນຳກັນ, ຖືກຕ້ອງ, ຢູ່ນຳກັນໄດ້, ເຫັນບໍ່? ສະນັ້ນ ບໍ່ແມ່ນວ່າເຮົາຈະຫຼັບຫູຫຼັບຕາໃນການຄອງຄູ່, ໃນການໃຊ້ຊີວິດຄູ່, ບໍ່ແມ່ນ. ເຮົາຈະຕ້ອງມີການພິຈາລະນາ, ການໃຄ່ຄວນ, ຖືກຫຼືບໍ່ຖືກ, ຜິດຫຼືຖືກແນວໃດ, ເຮົາຕ້ອງເບິ່ງນຳ, ເຮົາຕ້ອງໃຊ້ຄວາມຄິດນຳ, ບໍ່ແມ່ນແຄ່ຟັງ ຟັງ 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 ເພື່ອວ່າເມຍເວົ້າອີ່ຫຍັງຖືກໝົດດີໝົດ, ເມຍບອກໃຫ້ໄປຕັດພີ່ຕັດນ້ອງກໍໄປຕັດ, ເຫດຜົນບໍ່ມີ, ເມຍເວົ້າຂ້ອຍເຊື່ອໝົດ, ບໍ່ແມ່ນ. ອັນນີ້ເຮົາຄືຄວາມງົມງາຍເດ້. ສະນັ້ນແລ້ວ ຕົງນີ້ຕຸກຕາຢາກຈະຝາກໄວ້ກັບທຸກຄົນ. ຕຸກຕານີ້ເວົ້າສ່ວນຫຼາຍແມ່ນຊ່ອງຂອງຕຸກຕາເປັນຜູ້ຍິງເນາະ, ສ່ວນຫຼາຍກໍຈະເວົ້າໃນທາງຜູ້ຍິງ ແລະ ຜູ້ຊາຍຫັ້ນທີ່ເຂົາເຈົ້າແບບຟັງແລ້ວມັນບໍ່ແມ່ນ ບໍ່ຖືກກັບເຂົານະ, ເຂົາກໍຊິມາຄອມເພນເຮົາ. ຊຶ່ງເຮົາຈະຕ້ອງຟັງເນື້ອຫາສາລະ ແລະ ພິຈາລະນາຕົວເອງໃຫ້ມັນຖີ່ຖ້ວນ, ມັນຈຶ່ງຈະໄປລອດອະ. ຊີວິດຄົນເຮົາ ເຮົາຕ້ອງບໍລິຫານຊີວິດເຮົາໃຫ້ມັນໄດ້, ຊັ້ນເຮົາກໍໄປບໍ່ລອດ. ສັງຄົມທຸກມື້ນີ້ ຄົນບໍ່ໄດ້ແມ່ນຄົນດີທຸກຄົນໃດ໋, ບາງຄົນກະໜ້າຫວ້າຍຫຼັງຫຼອກ, ບາງຄົນປາກຫວານກົ້ນປ້ຽວ. ແລ້ວເຮົາຊິເອົາຫຍັງກັບຄວາມດີຂອງມະນຸດ? ຂະໜາດເມຍເຮົາແທ້ໆ ນອນນຳກັນຊຸມື້ແທ້ໆ, ໃຈມັນເປັນເສືອ, ບາງທີເຮົາຮູ້ຢູ່ແກ່ໃຈ ເຮົາຍັງປ່ອຍຜ່ານບາງເທື່ອນະ. ຫຼືເມຍເຮົາເປັນຄົນດີ ແຕ່ເຮົາເປັນຄົນບໍ່ດີ ເຮົາກໍຂົ່ມມັນຢູ່ຫັ້ນ ກໍຍັງເປັນ. ຄືຄົນຊຸມື້ນີ້ມັນບໍ່ແມ່ນທຳມະດາໃດ໋ ຖືກບໍ່? ສະນັ້ນເຮົາກໍຕ້ອງມີປັນຍາເຕີບໃນການໃຊ້ຊີວິດ. ຝາກໄວ້ເຈົ້າ. ສຸດທ້າຍນີ້ຂໍຂາຍເຄື່ອງແດ່ເດີ. ຊາສະເໜ່ຫາ ແລະ ລາໂມເນ່ ຈະຊ່ອຍໃນເລື່ອງກ່ຽວກັບພາຍໃນຂອງຜູ້ຍິງ, ກ່ຽວກັບເລື່ອງຕົກຂາວ, ຄັນ, ມີກິ່ນ, ເຈັບທ້ອງນ້ອຍປະຈຳເດືອນ ຫຼືວ່າເປັນມົດລູກຕ່ຳເວລາທີ່ຈຸອ້າກັນແລ້ວຊ່ອງຄອດແຫ້ງ, ເຈັບແສບຂັດຊ່ອງຄອດ. ຊາສະເໜ່ຫາ ແລະ ລາໂມເນ່ ຄູ່ນີ້ຊ່ອຍໄດ້, ກິນຄູ່ກັນເຫັນຜົນໄວ. ມື້ນີ້ຈັດໂປຣໂມຊັນໃຫ້ ຊື້ໜຶ່ງແຖມໜຶ່ງໃນລາຄາ 390 ບາດ ຫຼືວ່າເປັນເງິນກີບ 271,000 ກີບ. ໃຜສົນໃຈພິມຄຳວ່າສົນໃຈໃຕ້ຄລິບນີ້ໄດ້ເລີຍ.